ສະໄໝເລີຍົງມະແຕແຮມທີ່ຮັກແພງ ເລີກອງເລີຣິງຽມ ແລະ ຂອບຄຸນພະເຈົ້າສຳລັບຕອນສະຫຼວດໃນມື້ສະກີ້ ເອົາໂອກາດເພິ່ນເດກາຍປຶບຍົງມະແຕແຮມ ຜ່ານຊ່ອງທາງ FEBC ເພຈເຣດິໂອກະມູອີ ກໍຂອບຄຸນພະເຈົ້າ ພີ່ນ້ອງເພິ່ນໄດ້ປຶບອີຜ່ານທາງເຟສບຸກ ຕິກຕັອກ ວິທະຍຸ ມາກຊ່ອງທາງ ຍົງມະແຕແຮມ ຕາມກະແສ ຕາມຄວາມນິຍົມ ແລະ ກໍໂລກໂຊຊຽວທີ່ກຳລັງຕ້ອງການ. ເມື່ອກໍເນື່ອງຈັກໃນການທີ່ຈະຫຼິ້ນ ຫຼືວ່າຫ້ອຍ ອຳລາຈະເມີເຟສບຸກ ຕິກຕັອກ ເມື່ອກໍເລີ ກັນດີ ມາກຊ່ອງທາງອັນອີເພິ່ນໄດ້ຮັບຂ່າວປະເສີດຂອງອົງພະເຢຊູຄຣິດເຈົ້າ. ຂອບຄຸນພະເຈົ້າ. ໂອເອງກໍເມີຈື່ນາງມາລີ ສະໄໝເລີຍົງມະແຕແຮມ ໂອເມີຈື່ນາງມາລີ ເມີທີມງານ FEBC ຊຶ່ງກໍແຕ່ງວຽກກີ່ເບືອນ ຮອດເປັນ 28 ປີ ກໍຂອບຄຸນພະເຈົ້າ ທີ່ພະເຈົ້າເພິ່ນໄດ້ໃຊ້ຊີວິດເຕ ຢາດາທ່າມກາງຍົງມະແຕແຮມກອນກະມູອີ. ສຽງສະໂຣໂອ ຫະເຣາະກະມູ ອາດຈີອຳຣິນຳກະມູແທ້ ກະມູຣອງ ກະມູຕູດ ແຕ່ວ່າດ້ວຍຫະຣິເຍືອມເຕທີ່ຮັກທີ່ຈະສະໂຣຫະເຣາະກະມູ ແລະ ກໍຖ່າຍທອດພະວະຈະນະຄຳຂອງພະເຈົ້າ ມອກພະຄຳຂອງພະເຈົ້າ ເລົ່າຂ່າວປະເສີດອັນຍົງມະແຕແຮມ ເພິ່ນໄດ້ເມັດ ເພິ່ນໄດ້ຫຳຍັງຍົວປຣອມຢອກ. ດຳມື້ສະກີ້ ພະຄຳຂອງພະເຈົ້າ ທີ່ຈິກາຍມອກກາຍເລົ່າຢາຍົງມະແຕແຮມ ຊຶ່ງໂອເພິ່ນໄດ້ສັນຍາກັບຍົງມະແຕແຮມລາວຊາ ຈິກາຍມອກພະຄຳຂອງພະເຈົ້າ ຫຼັງຈາກທີ່ໂອເພິ່ນໄດ້ເລົ່າຄຳພະຍານກ່ຽວກັບຊີວິດຂອງຍົງເຖົ້າ ທີ່ເກີເພິ່ນໄດ້ຈາກໂລກກີ່ຢອແລ້ວ ແຕ່ວ່າຊີວິດຂອງເກີນ້ອງສາມາດເມີພະພອນອັນຍົງມະແຕແຮມເດ ແລະ ເລື່ອງລາວຂອງເກີໂອກໍເພິ່ນໄດ້ມອດ ກາຍມອກກາຍເລົ່າຍົງມະແຕແຮມ ແຕ່ມື້ສະກີ້ໂອຈະເລົ່າພະວະຈະນະຄຳຂອງພະເຈົ້າ ຊຶ່ງຫົວຂໍ້ທີ່ຈະມອກຢາຍົງມະແຕແຮມດຳມື້ສະກີ້ກໍຢາດາໜ້າຈໍ ຊຶ່ງເພິ່ນໄດ້ເລົ່າເລື່ອງກະມູມະນຸດອີເກີດກາຍແຕ່ງເມີ ກະມູມະນຸດອີເກີດກາຍແຕ່ງເມີ ຊຶ່ງກໍເມີຄຳຖາມທີ່ອາດຈີຢາດາກລ້ອງ ຢາດາຫະຣິເຍືອມມາກກົນຍົງມະແຕແຮມ ຢາດາກລ້ອງດາຫະຣິເຍືອມ ແລະ ຕ້ອງການຄຳຕອບ ຊຶ່ງໂອກໍພະຍາຍາມທີ່ຈະຊອກຫາຄຳຕອບອັນອີເດ. ຖ້າຫາກຍົງມະແຕແຮມເພິ່ນໄດ້ກູນຂ່າວທຸກມື້ທຸກວັນກີ່ແຮ່ງເມີຂໍ້ສົງໄສແມ່ນບໍ່? ຍົງມະແຕແຮມລາວຊາ ເອ ກົນອີເກີດກາຍແຕ່ງເມີ ເກີດກາຍກົນທີ່ອຳນາດ ນໍກໍໃຊ້ອຳນາດຂອງນໍໃນການທີ່ຈະກົດຂີ່ຂົ່ມເຫງປຽງ ທຳລາຍປຽງ ເໝືອນທີ່ອີກູນຂ່າວ ແລະ ກະທົບໜັກທີ່ສຸດເມື່ອເກີດເສິກເກີດສົງຄາມ ຊຶ່ງເມື່ອຜົນຈາກກົນທີ່ອຳນາດກັບກົນທີ່ອຳນາດ ນີ້ ກີ່ກໍອຳນາດ ກີ່ກໍອຳນາດ ແລ້ວກໍມອດອຳນາດທີ່ນໍອກະນີ້ກາຍຕໍ່ສູ້ເຢາະ ແຕ່ວ່າຜົນເກີອຳເພິ່ນໄດ້ຢັດຄຸກຢັດເຢາະກົນທີ່ອຳນາດກະນີ້ ແຕ່ເຢາະຄຸກຢັດເຢາະກົນທີ່ເກີອຳເນີງເມີ ກົນທີ່ອຳເນີງຕາສີຕາສາ ແມ້ແຕ່ອີເດັ່ນຢັດດາກີ່ ອຳເພິ່ນໄດ້ຢັດດາເຫດການ ຫຼືວ່າມ່ອນທີ່ເກີເກີດສົງຄາມ ແຕ່ອີກໍນ້ອງເມີກົນທີ່ເພິ່ນໄດ້ຮັບຜົນກະທົບຍົງມະແຕແຮມ. ຖ້າຍົງມະແຕແຮມແຍງຂ່າວ ອຳລາວຈີຢັດດາເມືອງໄທ ເມືອງລາວ ຫຼື ດາປະເທດເມືອບັງ ຍົງມະແຕແຮມກະດີ ອາການຍາດແຍ່ງເຢາະໃນການເຕີມນ້ຳມັນລົດ ນ້ຳມັນຂາດແຄນ ເພາະມ່ອນທີ່ເກີດເສິກສົງຄາມກະນີ້ ເມື່ອມ່ອນທີ່ຜະລິດນ້ຳມັນ ເມື່ອນໍສົງຄາມ ການຜະລິດນ້ຳມັນກໍໄປເໝືອນພຣີມ ແຕ່ງອັນສົ່ງຜົນກະທົບຕໍ່ປະເທດທີ່ຕ້ອງໃຊ້ນ້ຳມັນ ນ້ອງຕ້ອງຂັບລົດ ຕ້ອງໃຊ້ເຄື່ອງຈັກເຄື່ອງຍົນໃນການວຽກແຕ່ງການກະທົບໂລດ ຍົງມະແຕແຮມ. ກະນີ້ເມີມວຍເຫດຜົນທີ່ໂອຈຸມອກຍົງມະແຕແຮມເດລາວຊາ ອີອາດຈະອາຄຳຖາມລາວຊາ ເອົ້າ ຖ້າອີເກີດກາຍແລ້ວກໍອະລິຍະເຕແຕ່ງແນວນີ້ ອີເກີດກາຍແຕ່ງເມີ ຍົງມະແຕແຮມ ເມື່ອຊີວິດອີເກີດກາຍແລ້ວກໍປຶບ ແລະ ຜະເຊີນໜ້າກັບບັນຫາໃນລັກສະນະແນວນີ້ ບາງຄົນອາດຈະຄິດລາວຊາ ສົງຄາມກໍເໝືອນເລື່ອງທີ່ຈະຈາກຕີ ໃກ້ຕົວ ພາສາໄທເຮົາ. ເລື່ອງທີ່ກໍໃກ້ຕົວ ກໍຄືເລື່ອງທີ່ກໍເລະເລາະອີກກະນີ້. ບາງຄົນກໍບັນຫາຊີວິດ, ອຳເລົາຈະເໝືອນບັນຫາຄອບຄົວ, ອຳເລົາຈະເໝືອນບັນຫາເລື່ອງໜີ້ສິນ, ອຳເລົາຈະເໝືອນບັນຫາເລື່ອງຕ່າງໆ ສຸຂະພາບ. ບາງຄົນເກີດຈຸເກີດຂີນ, ໂອ້ຍ ເຢັດປົວ ໃຊ້ເວລາຄຶ່ງຄ່ອນຊີວິດໃນການຈຸວາ ປົວກໍອຳເລີ ດາຄັນສຸດກໍເສຍຊີວິດ. ສາລະພັດບັນຫາທີ່ເກີດຂຶ້ນຢູ່ມາແຕ່ແຮມ ແຕ່ງອັນເກີດຄຳຖາມລາວຊະ ຄົນອີເກີດກາຍ ແຕ່ງເມື່ອເກີດກາຍແລ້ວກໍປຶບ ຄວາມທຸກຍາກ ແລ້ວກໍແຕ່ບັນຫາ. ແຕ່ບາງຄົນອຳບັນຫາ ແຕ່ຄຳຕອບຂອງນໍ ທີ່ລາວຊະເກີດກາຍແຕ່ງເມື່ອ ນໍກໍເຂົ້າໃຈລາວຊະ ນໍເກີດກາຍເພື່ອທີ່ຈະຊີວິດຢັດ ຊອກສະແຫວງຫາອັນເລາະເຕກະນີ້ ຄວາມສຸກອັນມາກທີ່ສຸດເທົ່າທີ່ຈະແຕ່ງເປື້ອນ. ບາງຄົນກໍລາວຊະເກີດກາຍເພື່ອໃຊ້ເວນໃຊ້ກຳ ແມ່ນບໍ່ ຢົງມາແຕ່ແຮມ? ຄົນທີ່ນໍອຳເນີງພະເຈົ້າ ຄວາມຄິດ ແລະ ຄວາມຮູ້ສຶກຂອງນໍ ແລະ ນໍກໍເອີ້ນລາວແນວກໍເໝີຄວາມຄິດທີ່ແບບສືບທອດເຍາະ ນໍຖືກປູກຝັງ ພາສາໄທກໍເອີ້ນລາວຊະປູກຝັງກາຍ ໃນລັກສະນະແນວນີ້ ຖືກອົບຮົມສັ່ງສອນແນວນີ້ກາຍ ກໍຄືລາວຊະ ເກີດກາຍເພື່ອໃຊ້ເວນໃຊ້ກຳ ໃຊ້ໜີ້ເວນກຳທີ່ນໍເปิ้ນໄດ້ຕົກເปิ้ນໄດ້ແຕ່ງ ເພື່ອວ່ານໍເກີດຊາດເມະ ນໍກໍຈະເปิ้ນໄດ້ປຶບສິ່ງທີ່ເລີະກວ່າກີ້. ບາງຄົນກໍຄວາມຮູ້ສຶກແນວນີ້ ຢົງມາແຕ່ແຮມ. ແຕ່ວ່າສຳລັບອີແລ້ວ ອົງພະຜູ້ເປັນເຈົ້າ ພະວະຈະນະຄຳຂອງພະເຈົ້າ ອຳເปิ้ນໄດ້ສອນໃນລັກສະນະແນວນີ້ ຢົງມາແຕ່ແຮມ. ພະຄຳຂອງພະເຈົ້າສອນອີ ອັນອີຄິດລາວຊະ ສິ່ງທີ່ພະຄຳຂອງພະເຈົ້າສອນກໍຄືລາວຊະ ເຫດຜົນທີ່ສຳຄັນທີ່ສຸດທີ່ພະເຈົ້າສ້າງກະມຸມະນຸດ ກໍຄືລາວຊະ ເພື່ອພະກຽດ ພະສິລິຂອງພະອົງ ຫຼື ຮະເຣາະກະມຸອີຈະລາວຊະ ເພື່ອສະຫງ່າລາສີຂອງພະເຈົ້າ. ນີ້ແຫຼະຄືເປົ້າໝາຍສູງສຸດໃນການທີ່ພະເຈົ້າເปิ้ນໄດ້ສ້າງກະມຸມະນຸດອີ ແລະ ອີທີ່ເມື່ອກ່ອນເດພະເຈົ້າ ອີກໍຄິດແນວນີ້ ແລ້ວກໍແຕ່ງແນວນີ້ ແລ້ວກໍດຳເນີນຊີວິດຢູ່ແນວນີ້. ນີ້ກໍຄືລາວຊະ ອັນຊີວິດຂອງອີ ເໝີທີ່ຖວາຍກຽດແດ່ພະເຈົ້າ, ເໝີເປົ້າໝາຍສູງສຸດຂອງການດຳເນີນຊີວິດຂອງອີທີ່ເມື່ອກ່ອນແດ່ພະເຈົ້າ ແລະ ເໝີເປົ້າໝາຍສູງສຸດທີ່ພະເຈົ້າສ້າງອີດ້ວຍມັນເຍາະ. ຈຶ່ງນີ້ພະວະຈະນະຄຳຂອງພະເຈົ້າຈຶ່ງເລົ່າ ຢັດດາພະທຳໂຣມ ໂຣມັນ ຫຼືວ່າພະທຳໂຣມ ບົດທີ 11 ຂໍ້ທີ 36 ພະວະຈະນະຄຳຂອງພະເຈົ້າເລົ່າຊະ ທີ່ພະເຈົ້າສ້າງສິ່ງສາລະພັດກາຍກະນີ້ ກໍສ້າງກາຍຈາກພະອົງ ໂດຍພະອົງ ແລະ ກໍເພື່ອພະອົງ. ເພາະສິ່ງສາລະພັດລອດຈາກພະອົງ ໂດຍພະອົງ ແລະ ເພື່ອພະອົງ. ຂໍສະຫງ່າລາສີຈົ່ງອາເຍາະພະອົງຕະຫຼອດເຍາະເປັນນິດ. ອາເມນ. ກີ້ຄືພະວະຈະນະຄຳຂອງພະເຈົ້າເปิ้ນໄດ້ຢືນຢັນເຖິງຈຸດປະສົງເປົ້າໝາຍທີ່ພະເຈົ້າເปิ้ນໄດ້ສ້າງອີ ກໍເພື່ອອັນອີກະນີ້ທີ່ຈະຖວາຍສະຫງ່າລາສີອັນກັບພະອົງຕະຫຼອດເຍາະເປັນນິດ. ກີ້ແຫຼະ ຢົງມາແຕ່ແຮມ ຄືເຫດຜົນ ເຫດຜົນທີ່ພະເຈົ້າສ້າງອີກໍຍ້ອນລາວຊະ ເພື່ອຈະອັນອີຊີວິດຢັດ ເພື່ອທີ່ຈະຖວາຍສະຫງ່າລາສີອັນກັບອົງພະຜູ້ເປັນເຈົ້າ. ຢົງມາແຕ່ແຮມເອີຍ ອຳອັນອີທີ່ຈະມອດຊີວິດທີ່ພະເຈົ້າສ້າງອັນອີເຕກະນີ້ ເຍາະຊອກສະແຫວງຫາອັນເຕກະນີ້ ອັນເຕລະມາງ ອັນເຕອຳນາດບາດໃຫຍ່ ເພື່ອທີ່ຈະກາຍກົດຂີ່ຂົ່ມເຫງຄົນເມືອບັງ ໂດຍສະເພາະຄົນທີ່ເກີຕ່ຳຕ້ອຍກວ່າເຕ ໂດຍສະເພາະຄົນທີ່ເກີທຸກຍາກ. ອຳເໝີວັດຖຸປະສົງຂອງພະເຈົ້າໂມ້ຍທີ່ຈະອັນອີແຕ່ງແນວກະນີ້, ແຕ່ເໝີຫະລະເຍືອມອີເອງທີ່ເກີລຽນຈາກງອດຂອງພະເຈົ້າ ຈຶ່ງແຕ່ງອັນຄົນອີກະນີ້ຊອກສະແຫວງຫາທີ່ຈະແຕ່ງໃນສິ່ງທີ່ເພິ່ງພໍໃຈລໍເຕ ອັນເຕເມຍ ກະມູນ ອຳນາດ ເພື່ອທີ່ຈະມອດເມຍ ກະມູນ ຫຼືວ່າອຳນາດຂອງເຕທີ່ເຕກະນີ້ ຕົກເຍາະແຕ່ງເຍາະໃສ່ເຍາະໃນສິ່ງທີ່ນອກເໜືອຈາກນ້ຳພະໄທຂອງພະເຈົ້າ. ຍິ່ງຖ້າຄົນກະນີ້ອຳເນີງພະເຈົ້າແຮງທີ່ຈະໂອກາດມາກໃນການທີ່ຈະມອດອຳນາດ ແລະ ເມຍກະມູນເຍາະແຕ່ງໃນສິ່ງທີ່ອຳເລີ ແມ່ນບໍ່ ຢົງມາແຕ່ແຮມ? ເຍາະໃສ່ເພື່ອ ບຳລຸງບຳເລີຄວາມສຸກຂອງເດ ຄອບຄົວຂອງເດ ໂດຍທີ່ອຳເພິ່ນໄດ້ສົນໃຈຜົນກະທົບ ລາວຊາຈີຢໍກະທົບປຽງກົນເມືອບັງ ແລະ ຈະຢໍສ້າງຄວາມເດືອດຮ້ອນຮ້ອນໃຈອັນປຽງກົນເມືອບັງ ຫຼືບໍ່? ດາສິ່ງທີ່ເຕຕົກ ດາສິ່ງທີ່ເຕແຕ່ງ ດາເມຍ ດາກະມູນ ດາອຳນາດທີ່ເຕອາດ. ສ່ວນມາກກໍເມີແນວນີ້ ຄົນທີ່ອຳເນີງພະເຈົ້າກໍແຮງທີ່ຈະຊອກສະແຫວງໃນການທີ່ຈະແຕ່ງແນວນີ້ ເພື່ອອັນເຕແຮງອາອຳນາດ ແຮງແຕ່ງອັນເຕກະນີ້ ອາກົນເງາະກົນຢຳ. ແຕ່ຄົນທີ່ອາພະເຈົ້າກໍອຳເມີລາວຊາ ນໍຈິອຳແຕ່ງຫື ເມື່ອນໍອາອຳນາດທີ່ຈະແຕ່ງ ເມື່ອນໍອາກະມູນທີ່ຈະແຕ່ງ ນໍກໍເລືອກທີ່ຈະແຕ່ງ. ແຕ່ງແນວກໍເມີ ກໍແຕ່ງເໝືອນຄົນທີ່ອຳອາພະເຈົ້າ ໂດຍການໃຊ້ອຳນາດຂອງນໍ ໃຊ້ກະມູນຂອງນໍກະນີ້ ຢໍກົດຂີ່ຂົ່ມເຫງກົນເມືອບັງ ໂດຍການທີ່ນໍຈະແຕ່ງໂດຍຮູ້ສຶກລໍ ຫຼືອຳຮູ້ສຶກລໍ ກໍສຸດແລ້ວແຕ່ວ່າອຳເພິ່ນໄດ້ເຮັດດານ້ຳພະໄທຂອງພະເຈົ້າ ສຸດທ້າຍກໍອຳເມີທີ່ຖວາຍກຽດແດ່ພະເຈົ້າ ຫື ຍົງມາແຕ່ແຮມ. ແລະ ທີ່ສຳຄັນກໍຄືພະວະຈະນະຄຳຂອງພະເຈົ້າ ເພິ່ນໄດ້ບອກຊັດເຈນກ່ຽວກັບເລື່ອງຈຸດປະສົງຂອງພະເຈົ້າ ເພາະວ່າກຽດສະຫງ່າລາສີຂອງພະເຈົ້າຄືເປົ້າໝາຍຂອງການດຳເນີນຊີວິດເດັກກະມຸມະນຸດອີກ ເພື່ອອັນພະເຈົ້າຍິ່ງໃຫຍ່ ແລະ ເພິ່ນໄດ້ຮັບກຽດສະຫງ່າລາສີຜ່ານຊີວິດຂອງອີໃນທຸກໆດ້ານ. ກະນີ້ຄືຈຸດປະສົງເປົ້າໝາຍສູງສຸດທີ່ພະເຈົ້າສ້າງກະມຸມະນຸດອີ. ຫາກຕະອັນອີທີ່ຈະສ້າງອຳນາດ, ສ້າງຖານະ, ສ້າງບາລະມີເພື່ອອັນເຕຍິ່ງໃຫຍ່ປະເວີຍເໜືອພະເຈົ້າຫື. ເມື່ອເຕອາອຳນາດຍິ່ງໃຫຍ່ແລ້ວ, ຖ້າຫາກຄົນອຳເງາະຢຳພະເຈົ້າ ແລະ ອຳໃຊ້ຊີວິດເພື່ອຖວາຍກຽດພະເຈົ້າ, ກໍຈະໃຊ້ອຳນາດຂອງເຕກະນີ້ຢໍທຳລາຍ ແລະ ກົດຂີ່ຂົ່ມເຫງຊີວິດຂອງຄົນເມືອບັງທີ່ນໍດ້ອຍກວ່າເຕ. ກະນີ້ອຳເມີວັດຖຸປະສົງຂອງພະເຈົ້າ, ເພາະວັດຖຸປະສົງຂອງພະເຈົ້າເພິ່ນໄດ້ເລົ່າແລ້ວ ຢູ່ໃນພະທຳໂຣມບົດທີ 11 ຂໍ້ທີ 36 ທຸກສິ່ງສາລະພັດລອດຈາກພະອົງ, ໂດຍພະອົງ ແລະ ເພື່ອພະອົງ. ກະນີ້ຄື ແລະ ຂໍອັນພະກຽດສະຫງ່າລາສີອາເຢາະພະອົງຕະຫຼອດເຢາະເປັນນິດ. ຍົງມາແຕ່ແຮມ ນີ້ຄືວັດຖຸປະສົງສູງສຸດຂອງພະເຈົ້າທີ່ພະເຈົ້າເພິ່ນໄດ້ສ້າງອີເຂື່ອນ, ຊຶ່ງເມີກະມຸມະນຸດທີ່ພະເຈົ້າສ້າງເຂື່ອນເພື່ອສິ່ງກີ ນີ້ກໍຄືຖວາຍກຽດແດ່ພະເຈົ້າ. ເມື່ອສະກີອີອາຊີວິດທີ່ຖວາຍກຽດອັນພະເຈົ້າບໍ່ ຫຼືວ່າອີກໍຊອກສະແຫວງຊີວິດຂອງເຕເໝືອນກັບຄົນທົ່ວເຢາະ. ນີ້ກໍຄືອັນເຕອາ ອັນເຕລະໝາງ ອັນເຕສະດວກສະບາຍ. ຍິ່ງໂລກວຸ່ນວາຍແນວເນີ ຍິ່ງອາບັນຫາແນວເນີ ອີກໍແຮ່ງຊອກສະແຫວງທີ່ຈະອັນເຕກະນີ້ຫຼຸດພົ້ນ ສຸກສະບາຍ ແລະ ສະດວກສະບາຍລື່ນປ່ຽງແມ່ນບໍ່? ຕົງນີ້ອາດຈະເມີຊ່ອງທາງແຕ່ງອັນອີຊອກສະແຫວງຈົນລຽນນອກลู่ນອກທາງຂອງພະເຈົ້າ ແລະ ກາຍເມີຄົນທີ່ອາຊີວິດທີ່ອຳເພິ່ນໄດ້ຖວາຍກຽດອັນພະເຈົ້າເຕ. ຍົງມາແຕ່ແຮມ ຂໍພະເຈົ້າຊົງນຳ, ຂໍພະເຈົ້າປົກປ້ອງອີ ທີ່ອີຈິດຳເນີນຊີວິດຂອງອີອັນເມີທີ່ຖວາຍກຽດແດ່ພະເຈົ້າ. ອີເຮັດດາໂລກໜ່ວຍກີອາດຈິລົ້ມລຸກຄຸກຄານ, ອາດຈິອາບັນຫາ, ຜະເຊີນກັບບັນຫາລວມກັບຄົນລວມໂລກຫື ປ່ຽງອາບັນຫາແນວເມີ ອີກໍຜະເຊີນບັນຫາລວມກັບນໍ. ແຕ່ວ່າດາທ່າມກາງອຸປະສັກບັນຫາກະນີ້ ອີນ້ອງດຳເນີນຊີວິດເມີທີ່ຖວາຍກຽດແດ່ພະເຈົ້າ, ອັນພະເຈົ້າເມີຜູ້ທີ່ຮັບກຽດສູງສຸດດາຊີວິດຂອງອີ. ກະນີ້ເມີສິ່ງທີ່ຍິ່ງໃຫຍ່ດາຊີວິດຂອງອີ. ອຳເມີອີຢໍຍາດແຍ່ງຄວາມຍິ່ງໃຫຍ່ຂອງພະເຈົ້າ, ອັນພະເຈົ້າເດ ແລະ ອີຍິ່ງໃຫຍ່ເຂື່ອນ. ອຳເມີແນວນີ້ດາລັກສະນະຊີວິດຂອງຄົນທີ່ຮັກພະເຈົ້າ. ຄລິບກີກໍເປີອຸ່ນນຳເນີການ ເວລາເກີຈິວ່າງເຢາະ ແລ້ວກໍຍົງມາແຕ່ແຮມອາດຈິອຳສະດວກທີ່ຈະຫຳແຍ່ງເມື່ອອີໃຊ້ເວລາວ່າງ. ແຕ່ຂໍຝາກພະວະຈະນະຄຳຂອງພະເຈົ້າອຸ່ນກັບຍົງມາແຕ່ແຮມ ແລະ ຂໍຂອບອົກຂອບໃຈຍົງມາແຕ່ແຮມທີ່ເພິ່ນໄດ້ຕິດຕາມຫຳແຍ່ງຄລິບກີ ແລ້ວກໍອັນກຳລັງໃຈໂດຍການກົດແຊ ກົດໄລ ຄອມເມັນ ແນວເມີກໍເລີ. ກໍຂໍຂອບຄຸນຍົງມາແຕ່ແຮມ. ຂໍພະເຈົ້າອວຍພະພອນ. ຂໍສະບາຍເລີ.